ພີ່ນ້ອງ ສະອອນແຊບພາມາງານສີດຳເນາະ ເພື່ອນເກົ່າ 40 ກວ່າປີແລ້ວມາເຫັນກັນ ຫາກໍໄດ້ຍິນມື້ນີ້ກໍແມ່ນເພິ່ນມໍລະນະກຳໄປແລ້ວ. ຊື່ສາວໃໝ່ເດີ ຊື່ສາວໃໝ່ ແຕ່ກ່ອນກໍເຮັດຢູ່ Natural Arts ສະໄໝເຮັດວຽກນຳກັນ ປີ 80 ພຸ້ນແຫຼະ. ໃຄເດ້ເພິ່ນມີເອື້ອຍຮັກມາເບິ່ງນຳທຸກສິ່ງທຸກຢ່າງ. ມື້ອື່ນກໍຈະເປັນງານຊາປະນະກິດແລ້ວ. ໂອ້ຍ ດີໃຈເດ້ທີ່ເຈົ້າມາເບິ່ງມາແຍງ ບໍ່ປະບໍ່ຖິ້ມລາວເດີ. ໃໝ່ເອີຍ ຂໍໃຫ້ເຈົ້າໄປສູ່ສຸຄະຕິພົບ ຍັງມີພີ່ນ້ອງເບິ່ງແຍງເຈົ້າເນາະ. ນີ້ ກອງບຸນກໍເຮັດແລ້ວ ເພິ່ນຊິໃສ່ບາດໃຫ້ລາວ. ສິ້ນກໍເຄຍແລ້ວຕົວນີ້. ນີ້ເດ້ ກອງບຸນເພິ່ນກໍຕັ້ງໃຫ້ລາວແລ້ວ. ອັນນີ້ນ້ອງນຸ່ງລາວມາກໍຊິບວດໃຫ້ເອື້ອຍເພິ່ນ ເຮັດພິທີສາສະໜາພຸດທຸກຢ່າງ. ອ້າຍເພິ່ນ ອ້າຍນ້ອງເພິ່ນມາໝົດ ອ້າຍນ້ອງເພິ່ນມາໝົດ ຊິບວດຂາວ. ບໍ່ປະບໍ່ຖິ້ມນີ້ ມານຳກັນກັບເອື້ອຍແຂກ ສອງພີ່ນ້ອງມານຳກັນ ເອື້ອຍນ້ອງບໍ່ປະບໍ່ຖິ້ມກັນຊີ້ນີ້. ເສຍໃຈນຳເດີເນາະ. ນີ້ມັນເອື້ອຍແຂກ. ເອົາ ຂໍໃຫ້ດວງວິນຍານເຈົ້າໄປສູ່ສຸຄະຕິພົບຊະເດີ ເພາະຂ້ອຍມາກິນມາທານນຳເຈົ້າແລ້ວ ບໍ່ປະບໍ່ຖິ້ມເຈົ້າແລ້ວເດີ. ໄປຮອດໄປເຖິງເມືອງແມນແດນສະຫວັນບ່ອນສິນ ບໍ່ໄດ້ຫາບ່ອນປາ ບໍ່ໄດ້ຊື້ພຸ້ນເດີ. ວັດພຸດທະຈັກເພິ່ນໂພດເອົາ ໄດ້ມາງານຄົບງານກັນຢູ່ທາງວັດພຸດທະຈັກພີ້ເດີ. ກາບຂອບພະເດດພະຄຸນພໍ່ແມ່ຄູບາອາຈານຫຼາຍໆ ທີ່ບໍ່ປະບໍ່ຖິ້ມເດີ. ສາທຸ ສາທຸ ຢູ່ດີມີແຮງ ຢູ່ດີມີສຸກທຸກໆທ່ານພີ່ນ້ອງ.